ລູກຫຼານຄອບຄົວ ຟ້າໃໝ່ ລູກຫຼານກະເຮັດນີ້ລົງມີຂັນຫ້າແລ້ວ ມາເຮັດສົມມາພໍ່ແມ່ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ໃຫ້ມີ ອາຍຸໝັ້ນຂວັນຍືນ ຫາຍໂສກຫາຍໂລກຫາຍໄພ ທ່ຽວລະໄວໄປມາກະຕະຫຼອດປອດໄພ ຢ່າພົບອັນຫານ ຢ່າພານອັນຮ້າຍ ເຖິງສະຫວັດສະດີ ຢູ່ມີໄຊໄປມີໂຊກ ໂທດຢ່າພານ ມານຢ່າຕ້ອງ ໃຫ້ຢູ່ດີມີແຮງ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວຕຽງຄຳມາກາຍ ພີ່ນ້ອງ. ມື້ນີ້ກະມາຣີວິວສະຖານທີ່ທ່ອງທ່ຽວຂອງເມືອງນາກາຍຂອງເຮົາເນາະ ຢູ່ທີ່ບ້ານອຸດົມສຸກ ພີ່ນ້ອງ. ເປັນຫາດທີ່ຢູ່ໃກ້ໆກັບເຮືອໃຫຍ່ທີ່ຫຼາຍໆທ່ານໄດ້ລົງມາເນາະ. ກະມື້ນີ້ເພິ່ນ ປີນີ້ເປັນປີທຳອິດ ພີ່ນ້ອງ ທີ່ເມືອງນາກາຍຂອງພວກເຮົານີ້ເປີດຫາດນີ້ເນາະ ເພື່ອໃຫ້ພີ່ນ້ອງໄດ້ມາທ່ຽວຊົມໃນຊ່ວງສົງການເນາະ. ກະມາຫຼິ້ນມາທ່ຽວນຳກັນ ພີ່ນ້ອງ. ດຽວເອົາບັນຍາກາດໃຫ້ເບິ່ງເນາະ. ຊ່ວງນີ້ກະເປັນຊ່ວງຍາມເຊົ້າທີ່ບ່າວຕຽງຄຳມາ ຄົນກະອາດຊິບໍ່ຫຼາຍເນາະ. ດຽວຊິເອົາເບິ່ງວ່າເວທີວົງດົນຕີທີ່ເພິ່ນລົງມາໃຫຍ່ສ່ຳໃດເນາະ. ດຽວເຮົາເບິ່ງນຳກັນ ພີ່ນ້ອງ. ກະເປັນປີແລກ ປີທຳອິດທີ່ບ້ານອຸດົມສຸກ ເມືອງນາກາຍຂອງພວກເຮົາໄດ້ເປີດຫາດແຫ່ງນີ້ໃຫ້ນັກທ່ອງທ່ຽວມາຫຼິ້ນມາທ່ຽວເນາະ. ກະເປັນມື້ແລກ ບ່າວຕຽງຈຶ່ງມານຳສະເໜີ ຂໍເຊີນຊວນ FC ບ່າວຕຽງຄຳນາກາຍມາຫຼິ້ນມາທ່ຽວນຳກັນເນາະ. ເພິ່ນກະຊິເປີດໃນຊ່ວງຕອນສວຍໆໄປເນາະ. ດຽວວົງດົນຕີເພິ່ນ ວົງດົນຕີ BN Sound ເນາະ BN Sound ມາລົງ. ດຽວລອງມາລອບມາທ່ຽວເບິ່ງພີ່ນ້ອງ. ມື້ນີ້ວັນທີ 14 ເນາະ ວັນທີ 15 ພີ່ນ້ອງ. ມື້ນີ້ມາ ບ່າວຕຽງມາຖ່າຍທຳວັນທີ 15 ເນາະ. ນີ້ກະລອງມາຫຼິ້ນມາທ່ຽວ ມາເບິ່ງກັບວົງດົນຕີ BN Sound ເນາະ. ມາຫຼິ້ນນຳກັນ ຢູ່ທີ່ຫາດທະເລນາກາຍ. ຕອນເຊົ້າໆນີ້ກະເພິ່ນກະຊິກະກຽມອີ່ຫຍັງຕ່າງໆໄວ້ເນາະ. ນ້ຳຖືວ່າມີໃຫ້ຫຼິ້ນເຕັມທີ່ເລີຍພີ່ນ້ອງ. ເພິ່ນກະຊິມີບູດມີຫຍັງເນາະ ມີ ກະຊິແມ່ນຕອນສວຍໆພຸ້ນແຫຼະ ເພິ່ນຈັ່ງຊິເລີ່ມເປີດເນາະ. ກະຊິມີຫາດ ມີນ້ຳໃຫ້ພວກເຮົາຫຼິ້ນເນາະ ມີເຮືອຖີບເຮືອຫຍັງ ໄວ້ໃຫ້ພີ່ນ້ອງຫຼິ້ນຫຼາຍຢູ່ພີ່ນ້ອງເອີຍ. ບັນຍາກາດສວຍງາມກັບທະເລນາກາຍ. ມາຫຼິ້ນມາທ່ຽວເບິ່ງເດີພີ່ນ້ອງເດີ ທະເລນາກາຍ. ດຽວມາຫາທີມງານກ່ອນ. ສະບີດາຍ ສະບາຍດີ. ສວດຊິວ່າງ ຫາກະມີເວລາວ່າງມາພີ່ນ້ອງເອີຍ. ທັງຫົວໜ້າວົງດົນຕີ ໂອ້ຍ ຫົວໜ້າຫາດ ຫົວໜ້າຫາດ ຫາດອອນຊອນ. ກິນກາເຟກ່ອນ. ບໍ່ແມ່ນຫາດລອຍເມຍບໍ? ຫາດອອນຊອນ. ສະຫວ່າງໃຈບໍ? ເອີ ຫາດສະຫວ່າງໃຈແລ້ວ. ຫາດລອຍເມຍ ລອຍເມຍມາສະຫວ່າງແນ່ນອນ ເພາະວ່າແຖວນີ້ສັນຍານອາດຈະອ່ອນໜ້ອຍໜຶ່ງ. ແມ່ນໆໆ ສັນຍານອ່ອນ. ກໍເລີຍ ໄກກັບຕົວເມືອງ ຫ່າງກິໂລດຽວ ແຕ່ສັນຍານ ມັນໄປຄົນລະແລວເນາະ. ແມ່ນ ມັນບ່ຽງ ມັນບ່ຽງ ກະຖືກມຸມ. ເປີດໄດ້ຈັກມື້ແລ້ວກໍນີ້ອ້າຍ? ຖືວ່າເປັນມື້ນີ້ເປັນມື້ທີສາມ. ເປັນມື້ທີສາມເນາະ. ມື້ທີສາມ. ບ່າວຕຽງກໍບໍ່ໄດ້ມີເວລາມາຊ່ອຍເພິ່ນເລີຍພີ່ນ້ອງເອີຍ ເພິ່ນກໍເຊີນມາກໍບໍ່ຈັກເທົ່າໃດເນາະ ຕັ້ງແຕ່ກ່ອນມື້ບຸກເບີກອີກເນາະ ກໍມີແຕ່ວຽກແຕ່ງານບໍ່ໄດ້ມາ. ໄປມອບປູນມອບອັນນັ້ນຢູ່ບໍ່? ແມ່ນໆ ໄປຕິດພາລະກິດເທພື້ນໂຮງຮຽນ ກໍເລີຍບໍ່ໄດ້ມາເນາະ. ກໍສຸດຍອດແລ້ວພີ່ນ້ອງ ຈຸດນີ້ກໍລອງມາຫຼິ້ນມາທ່ຽວເບິ່ງ. ດີ ທຳເລດີ ທຳເລດີ. ມື້ນີ້ກໍພໍດີພາອ້າຍຮັກມາ ເພິ່ນຄົນສະກົນ ກໍພາເພິ່ນມາຣີວິວນຳ ມາ ເຂົາໄລ່ມາເດ້ ເຂົາຢາກເຕັມ ເຂົາລົດ ກໍກັບຢູ່ບໍ່ ໄປ ໄປ ໂອເຄ ໂອເຄ ໂອເຄ. ດຽວຈະໄດ້ມາຫາ. ອ້າວ ພີ່ນ້ອງ ຕອນມາບໍ່ໄດ້ຮັບ ແຕ່ຊິສົ່ງ. ສະບາຍດີພີ່ເອກ. ສະບາຍດີ ສະບາຍດີເດີ. ພີ່ມາແຕ່ໃສກໍ? ພີ່ມາໄປທ່ຽວຫັ້ນນະ ມາທາງໃດ? ທາງຫຼັກ 20 ອະ? ບໍ່ ມາແຕ່ໄຊບົວທອງ. ໂອ້ ມາໄຊບົວທອງ ແລ້ວ ໄປຂຶ້ນເຮືອນໃໝ່ເຂົາມາແລ້ວ ຕະເລີດມາພີ້. ມາເຊີໄພເດ້ພີ່ນ້ອງ ມາຫາບ່າວຕຽງມື້ວານນີ້ ແຈບບ່າວຕຽງ ບ່າວຕຽງບໍ່ຮູ້ເມືອເລີຍ. ຮູ້ແຕ່ຕອບອ້າຍຄຳໜຶ່ງ ຄືວ່າຢູ່ບ້ານ ເທົ່ານັ້ນ. ຕອບອ້າຍໜຶ່ງວ່າຢູ່ບ້ານ ເອົ້າ ມັນຢູ່ບ້ານກໍເລີຍມາຫັ້ນດອກວ່າ. ກໍເລີຍ ບັດນີ້ເມຍວ່າ ພີ່ເອກມາຫາຕອນເຊົ້າພີ້ ຈັ່ງຮູ້ເມືອ ໄປປຸກບໍ່ຮູ້ເມືອດອກ ຫຼັບແລ້ວ. ມື້ນີ້ດຽວພີ່ເອກກໍຊິໄດ້ອອກເດີນທາງເນາະ ກໍຕ້ອງຂອບໃຈພີ່ເອກທີ່ມາຢ້ຽມມາຢາມເນາະ ບໍ່ປະບໍ່ຖິ້ມ ໄປໆມາໆຫາສູ່ກັນ. ຕອນນີ້ຊິອອກໄປຍົມມະລາດແມ່ນບໍ່? ຊິອອກໄປຍົມມະລາດ. ຈັ່ງໃດກໍຝາກສາວຊາຍເດີ ຝາກສາວຊາຍຢູ່ບ້ານໄຮ່ຜາວຽງ. ບ້ານໄຮ່ ເນາະ ຢູ່ບ້ານໄຮ່ ເຂົາເຈົ້າຫຼິ້ນ ຝາກນ້ອງເພິ່ນແດ່. ຂອບໃຈຫຼາຍໆ. ໂດຍ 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 ໂຊກດີອ້າຍ ໂຊກດີ. ອ້າຍນ້ອງເຮົາພີ່ນ້ອງເອີຍ ກໍໄປມາຫາສູ່ກັນໄປຊີ້ຕະຫຼອດ. ໄປ ໂຊກດີ ໂຊກດີ. ໂອ້ ລືມ. ໃຄຢູ່ດອກ ເພິ່ນຄ່ອຍໄປຄ່ອຍມາ ພີ່ເອກ. ຄ່ອຍມາຄ່ອຍໄປ. ເຮົາຢາກຊື້ກະແຈບາດຊີ້ລະມາໃສ່. ສຳຄັນເດ້ ເພາະວ່າ ໂອ້ ລົດລຸ້ນນີ້ນີ້ເປັນລົດທີ່ຍອດນິຍົມເດ້. ທົນອີກ ໄປໄດ້ເຖິງໃສເຖິງກັນ. ເພາະສະນັ້ນໃຜນັ້ນ ໂຕລັອກອັນນີ້ໄວ້ນີ້ປ້ອງກັນ. ແມ່ນໆ ລົດເຮຍ ໂຈນນີ້ຄັກຂະໜາດເລີຍ. ເຂົາມັກ ມັກຂະໜາດ. ໂອ້ ແຕ່ວ່າລົດຮ້ານໃດຄືຍັງໃໝ່ໆເລີຍເນາະ. ມີໄຊ. ອໍ ມີໄຊເຊົ່າລົດຈັກທ່າແຂກເດີ. ຮ້ານໃຫຍ່ສຸດໃນ ຄຳມ່ວນ ໃນປະເທດລາວແລ້ວ. ໂອ້ ຕອນນີ້ໄດ໋ ຖືວ່າທົ່ວແຕ່ລະພາກນີ້ບໍ່ຊ້ຳຫັ້ນແຫຼະເນາະ. ບໍ່ຊ້ຳນີ້ແຫຼະ. ຍັງໃໝ່ໆເລີຍເດ້ພີ່ນ້ອງ ລົດເພິ່ນອັບເດດຕະຫຼອດນີ້. ໂອເຄ ໂອເຄອ້າຍ ໂຊກດີ ໂຊກດີ. ພີ່ເອກໄປພີ່ນ້ອງ ດຽວເຮົາຕຽງກໍຊິໄດ້ພາຄອບຄົວກັບໄປຫຼັກ 20 ເນາະພີ່ນ້ອງ. ດຽວພວກເຮົາກໍຊິ ຄອບຄົວພວກເຮົາກໍຊິເລາະສົງພະອອກໄປຮອດຫຼັກ 20 ແລ້ວກໍໄປສົມມາ ຈົບທີ່ການສົມມາພໍ່ເຖົ້າຢູ່ທີ່ຫຼັກ 20 ຍັງຜູ້ດຽວເນາະ. ດຽວຈັ່ງໃດກໍຝາກຕິດຕາມຄອບຄົວບໍ່ຕິດຄຳນາກາຍນີ້. ແລ້ວກໍມີຄົນເບິ່ງຢູ່ບໍ່ ຂີ້ຮ້າຍຕອນເຮົາຖ່າຍລົງ? ນີ້ ຄົນສົນໃຈນຳອີກແລ້ວ ແຕ່ວ່າຫຼາຍໆຄົນກໍວ່າແອັດເຟສໄປກໍບໍ່ຮັບ ແມ່ນບໍ່? ບໍ່ຮູ້ ບໍ່ໄດ້ເຂົ້າໄປເບິ່ງເລີຍ. ຫັ້ນ ນັ້ນໆ ມີຜູ້ບ່າວແອັດເຟສກໍບໍ່ຮັບ. ປານນັ້ນຈົ່ມຢາກມີແຟນເນາະ. ປານນັ້ນຈົ່ມຢາກມີແຟນ ແຕ່ວ່າບໍ່ຫຼິ້ນເຟສ ບໍ່ຫຼິ້ນເຟສ ບໍ່ຫຼິ້ນຫຍັງເລີຍພີ່ນ້ອງ. ໂອ້ ຕິກຕັອກເພິ່ນບໍ່ທຳມະດາເດີ ເຊັກຊີອີກ ແອບແວວອີກ. ຫຼາຍເທື່ອຍັງຊິມາຫາຜູ້ບ່າວໄທມາເປີດໃຈກ່ອນ ໄດ້ບໍ່? ຫາຜູ້ບ່າວໄທມາເປີດໃຈ ໄດ້ນະ ຄັນໄດ້ມີນະ. ຄັນໄດ້ມີເນາະ. ຄັນໄດ້ມີຄົນມາຈີບ. ຄັນໄດ້ມີເງິນເລີຍ. ຢ່າມີເມຍກໍແລ້ວ. ຢ່າມີເມຍກໍແລ້ວ. ເງິນໄມ່ຕ້ອງນ້ອງຈ່າຍເອງ ຂໍພຽງແຕ່ໂສດ. ຈະໄດ້ເຂົ້າຮ້ານເຝີຖ້ວຍ 50 ໂອ້ຍ ໄປເມືອຕິດໜີ້ກ່ອນ. ຕາຍແລ້ວເນາະ. ຢູ່ຫຼັງບ້ານເພິ່ນນີ້ມີກໍໜໍ່ໄມ້ເດ້ ເພິ່ນບໍ່ຮູ້ວ່າມັນ ໜໍ່ມັນຍັງເກີດຢູ່ບໍ່? ຍັງເກີດຢູ່ບໍ່? ບໍ່ໄດ້ຂຶ້ນ ຖ້າບໍ່ໄດ້ໄປຫົດນ້ຳ. ອໍ ນ້ຳກໍບໍ່ໄດ້ກິນຢູ່. ເຄີຍໄປຂຸດໆ ມັນເປັນຕາຢູ່. ຖ້າຍາມຝົນນະ ອັນນັ້ນຂຶ້ນ ມັນຂຶ້ນຫຼາຍຢູ່ຍາມຝົນ. ດຽວນີ້ຍາມຮ້ອນ ຄັນຫົດດຸ ມັນກໍຂຶ້ນ. ເອົາ ພີ່ນ້ອງລອງມາຈີບເບິ່ງເດີ ເພິ່ນຢູ່ກັບແມ່ເພິ່ນສອງຄົນ ສາວແອນນາ ຂ້າງໆບ້ານບ່າວຕຽງເລີຍ. ດຽວອ້າຍໄປຫຼັກ 20 ກ່ອນ. ໂອເຄເດີ ບາຍບາຍ ໄປກ່ອນ ມື້ໜ້າຈຶ່ງມາແວະອຸດໜູນນ້ອງໃໝ່ພີ່ນ້ອງ. ມື້ນີ້ມາຊື້ເຄື່ອງຊ່ອຍເພິ່ນເລັກນ້ອຍ. ໂອ້ຍ ຕ້ອງການລູກເຂີຍມາສ້ອມແຊມເຊເວັ່ນຢູ່ບ້ານເພິ່ນຕື່ມອີກພີ່ນ້ອງເອີຍ. ເຊເວັ່ນເພິ່ນຊິຫັກແລ້ວ ເພິ່ນກໍເລີຍຕ້ອງການລູກເຂີຍມາສ້ອມແຊມ. ໂອເຄ ໄປກ່ອນ ໄປກ່ອນເດີ. ມາຮອດຫຼັກ 20 ແລ້ວພີ່ນ້ອງ ບັດນີ້ກໍຈະແວະສົມໂພດ ໄປສົມໂພດລະ ສົງພະພີ່ນ້ອງ ຢູ່ວັດຫຍັງກໍ ບ້ານໂພນໄຊ ໂພນສີ ໂພນສີເນາະ ບ້ານໂພນສີ. ບ້ານໂພນໄຊ ວັດບ້ານໂພນໄຊພີ່ນ້ອງ. ວັດທີສີ່ເນາະ ໄດ້ສີ່ວັດ ອີກຫ້າວັດບັດນີ້ ໄດ້ບໍ່ເກົ້າວັດໃຫ້ເຮົານີ້. ເຮົາພາດສອງວັດ ຄືວັດຢູ່ອັນນ່າ ໂບດພູນາກາຍກັບວັດນາກາຍເໜືອ. ແຕ່ວ່າວັດທີເກົ້າຢູ່ບ້ານເຮົາບໍ່ ຢ້ານບໍ່ທັນເນາະ. ບໍ່ທັນ. ວັດນີ້ເຄີຍມາແຫ່ນຳເພິ່ນເທື່ອໜຶ່ງເດ້. ເຄີຍມາຍົກ ມາຍໍຍອດໂຊຟາ ມາຍໍຍອດໂຊຟາ. ເຈົ້າກໍມາຕິ? ມາ. ໃສ່ເກືອ ໃສ່ຂະໜົມ. ເດັກໆບໍ່ລົງບໍ່? ລົງຕິ? ບໍ່ລົງບໍ່ຜູ້ບ່າວ? ວັດທີສີ່ພີ່ນ້ອງ ທີ່ຄອບຄົວພວກເຮົາມາສົ່ງເນາະ ກະຕາມທາງກະຊິເຫັນສີສັນນ້ອງໆ ເພິ່ນກະອອກມາຫຼິ້ນສົງການແບບເປັນຈຸ້ມເປັນບ່ອນ ຢູ່ເຮືອນໃຜເຮືອນລາວພີ່ນ້ອງເອີຍ. ສ່ວນໃຫຍ່ແມ່ນເຂົາເຈົ້າກະຈະເຮັດແບບຊັ້ນເນາະ. ອັນນີ້ເຮົາມາສົງພະ ປະເພນີພໍ່ແມ່ເຖົ້າແກ່ອອກ ພໍ່ແມ່ເຮົາເຄີຍນຳມາເນາະ ເຮົາ ຊ້າຍມາພຸກ ພຸກມາຫ້າງ ຜູ້ແຂນຊ້າຍໃຫ້ຂວັນມາ ຜູ້ແຂນຂວາໃຫ້ຂວັນຢູ່ ຂວັນເຈົ້າຈະພົບເຂົ້າກັບຄວາມຕໍ່ໄປພາຍໜ້າ ໃຫ້ຢູ່ຍາວໝັ້ນພັນປີ ຍືນຄົນສຸກຢູ່ເຮືອນ ສົມໂພຍສ່ວນໄວ້ໂພຍ ໄຂ່ເຈົ້າປະການຍັງມັງວຽດ ຍາມຢູ່ມີໄຊ ຍາມໄປມີໂຊກ ຂຶ້ນເງິນໃຫ້ໄດ້ເງິນ ຄຳໃຫ້ໄດ້ຄຳ ໃຫ້ຜູ້ມີລົມເງິນຄຳມີລົມ ຢູ່ຫຼັງເຂົ້າມາລານ ເປົ່າໄດ້ເງິນບາດໄດ້ເງິນຕາ ເງິນລ້ານ ໂອ້ຍນາ ພີ່ນ້ອງເອີຍ ໃຫ້ມີຄວາມສຸກຄວາມຈະເລີນ ລູກຫຼານໃນປີໃໝ່ເດີ ເພິ່ນຊື້ເລກຫົກໂຕເດີ ລູກຫຼານເດີ. ໂອ້ຍ ກໍລຳບໍ່ເປັນແລ້ວ ຊິການເພື່ອນຮັກມາຫາໃນ ພີ່ນ້ອງເອີຍ. ມາ ອັນໄນກວ່ານີ້ ອັນໄນກວ່ານີ້ ອັນບໍ່ດີເປັນບາງກວ່ານອກເດີ. ໂອ້ຍ ກໍລຳບໍ່ເປັນແລ້ວ ອັນນັ້ນນາເພື່ອນມາ ເດີ ປີໃໝ່ສາມໃໝ່. ໂອ້ຍ ນີ້ຖຽງບໍ່ໄດ້ ຊິມາລຳອີນຍາຍດອກໄດ ພີ່ນ້ອງເອີຍ. ພະເຈົ້າຕະໂມກໍຝາກຄວາມຕໍ່ໄປພາຍໜ້າ ຢູ່ມີໄຊໄປມີໂຊກ ເຮັດຢ່າຜ່ານ ມານຢ່າຕ້ອງ ຢ່າບຽດຜີ ໂອ້ຍ ນ້ອງເອີຍ ຍາມຢູ່ມີໄຊ ຍາມໄປມີໂຊກເດີ ຂຶ້ນເງິນໃຫ້ໄດ້ເງິນ ຄຳໃຫ້ໄດ້ຄຳ ປີໃໝ່ຟ້າໃໝ່ ລ່ຳລວຍເດີລູກຫຼານເດີ ຊິມັນດີເລີດລ້ຳໃດພີ່ນ້ອງເອີຍ ສາມັກຄີທຸກຊົນເຜົ່າຢູ່ໃດພີ່ນ້ອງເອີຍ ຮ້ອຍນາຈັ່ງມາລຳເອງ ຊິຕັ້ງໃຫ້ມັນມ່ວນງານໃດ ປີໃໝ່ໝໍລະ ອັນນີ້ກ່ອນເຂົ້າ ອັນນີ້ກ່ອນ ກ່ອນເຈົ້າໝໍມາເດີລູກຫຼານເອີຍ ໂອ້ຍນາພີ່ນ້ອງເອີຍ ເດີວ່າລູກຫຼານເຮົານີ້ ຄັນວ່າມາແຕ່ດົນແຕ່ໄກນາ ຢ່າມາຟັງລຳມວຍຊະໃດ ຢູ່ມີໄຊໄປມີໂຊກ ຖ້າມາໄທຂໍ້ນີ້ລຳບໍ່ໄດ້ນາ ຊິພິເຂດຂອງນາໃດ ຄັນວ່າເຜົ່າເມືອນີ້ລຳບໍ່ເປັນ ຊິພິຕາຂອງບ້ານໃດ ຂ້ອຍມາຕາມດຽວນີ້ ຂໍໃຫ້ໄດ້ຮ່ວມງານດອກໃດ ພີ່ນ້ອງເອີຍ. ຂໍຂອບອົກຂອບໃຈເດີ ລູກຫຼານມາທຳບຸນໃຫ້ທານ ຄືຢູ່ດີມີແຮງ ອາຍຸໝັ້ນຂວັນຍືນ ຊື້ໄດ້ຂາຍໝານ ລ່ຳລວຍ ຄວາມຊ່ວຍມືມີຈັກເທື່ອ ຈັກເມື່ອຍຈັກຍາມ ມື້ມີຄວາມສຸກຄວາມຈະເລີນ ປີໃໝ່ເດີ ຄຸນສົງການ ຢູ່ບ້ານໂພນໄຊ ມາອັດລຳອັດເພງ ອັດປີ້ອັດແຄນ ໃຫ້ມີອາຍຸໝັ້ນຂວັນຍືນເດີຫຼານເດີ. ວັດທີແປດ ແປດວັດແລ້ວພີ່ນ້ອງ. ອັນນີ້ຄືວັດປ່າຜານາງຮອງພຸ້ນນະ. ດຽວເຮົາຂຶ້ນມາວັດປ່າ ມາສົງພະຢູ່ວັດປ່າ. ອ້າວ ມາທາງໃດນີ້? ເບິ່ງດູ. ສະບາຍດີກ່ອນ. ສະບາຍດີເດີ. ສະບາຍດີ. ເອົາ ມາຈັກຄົນ? ມາສາມຄົນ. ມາສາມຄົນນີ້. ສົງພະ ວັດສົງພະ ໄດ້ຈັກວັດລະ? ສີ່ວັດແລ້ວ. ດຽວເອົາເດີໄປ ດຽວອ້າຍຊິຂຶ້ນສົ່ງນີ້ກ່ອນ. ສະບາຍດີ. ເຈົ້າ ເຈົ້າ. ຕິດຕາມຢູ່ບໍ່? ໂດຍ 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 ຂອບໃຈຫຼາຍໆ. ເຈົ້າ ໄປ ດຽວຂຶ້ນນີ້ພີ່ນ້ອງ ຂຶ້ນໄປວັດປ່າ ວັດປ່າຜານາງຮອງເນາະ. ດຽວເຮົາຂຶ້ນໄປ ຂຶ້ນໄປນີ້ຈັກໜ້ອຍໜຶ່ງ. ຖ່າຍຮູບ. ວັດທີເກົ້າພີ່ນ້ອງ ກ່ອນທີ່ຈະໄປຫົດສົງສຸມມາພໍ່ເຖົ້າເນາະ ກະມາສົງຄົບເກົ້າວັດເລີຍ. ຄອບຄົວເຮົາກະຖືວ່າໄດ້ສົງຄົບເກົ້າວັດເນາະ. ວັດນີ້ເປັນວັດໜອງປອງພີ່ນ້ອງ ວັດໜອງປອງ ວັດສຸດທ້າຍທີ່ຄອບຄົວພວກເຮົາຈະໄດ້ມາຫົດສົງເນາະ ກໍຄືວັດທີເກົ້າ ຕາມທີ່ຄອບຄົວພວກເຮົາຕັ້ງໃຈໄວ້ ກໍຖືວ່າສຳເລັດລຸລ່ວງໄປດ້ວຍດີໃນປີນີ້. ກໍຂໍໃຫ້ເປັນບຸນເປັນກຸສົນ ເປັນພອນສົ່ງໃຫ້ FC ເບິດທຸກທ່ານເນາະ ທີ່ຕິດຕາມຮັບຊົມ ແລ້ວກໍຄອບຄົວຂອງບ່າວຕຽງຄຳນາກາຍ ໃຫ້ມີຄວາມສຸກຄວາມຈະເລີນເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ດຽວພວກເຮົາກໍຊິມາສຸມມາພໍ່ເຖົ້າ ກໍເປັນອັນຈົບຄລິບນີ້ເນາະພີ່ນ້ອງເນາະ. ຮອດແລ້ວບາດນີ້ ດຽວເຮົາ ພໍ່ເຖົ້າຢູ່ຢູ່ບໍ່? ບໍ່ເຫັນ ຈັກຢູ່ເຮືອນຄົວບໍ່? ຍັງບໍ່ຢູ່ຕິ ລົດບໍ່ເຫັນ. ຈັກໜ້ອຍໂທຫາລາວ ໂທຫາເພິ່ນ. ພໍດີຕຽມຊິເຮັດສຸມມາ ພາລູກເນາະພີ່ນ້ອງເນາະ ພາລູກພາເມຍມາເຮັດສຸມມາໃຫ້ພໍ່ເຖົ້າ ກໍຍັງເຫຼືອແຕ່ພໍ່ເຖົ້າຄົນດຽວ ຍັງແຕ່ພໍ່ຂອງເມຍຄົນດຽວ ທີ່ເພິ່ນຍັງຢູ່ນຳເຮົາ ກໍເລີຍພາລູກພາຫຼານ ສອນລູກໆ ສອນເດັກໆ ໃຫ້ຮູ້ຄຳນັບຂັບສູ່ສຸມມາເນາະພີ່ນ້ອງເນາະ ຫຼືວ່າເຄົາລົບນັບຖືຜູ້ເຖົ້າຜູ້ແກ່ ຜູ້ເປັນກົກເປັນເຫຼົ່າ ໃຫ້ເດັກນ້ອຍໄດ້ຮູ້ຂະໜົບທຳນຽມ ປະເພນີອັນດີງາມຂອງລາວເຮົາ ສອນໃຫ້ເພິ່ນຮູ້ແຕ່ຍັງນ້ອຍບາດຊີ້ລະ. ດຽວຊິສອນເພິ່ນມາສຸມມາພໍ່ເຖົ້າພີ່ນ້ອງ ດຽວຕິດຕາມເບິ່ງບັນຍາກາດນຳກັນ. ນັ່ງລົງບາດນີ້ ນັ່ງລົງລູກ ນັ່ງລົງ. ເອົາ ຈັກໜ້ອຍຈັ່ງເອົາ ຈັກໜ້ອຍຈັ່ງເອົາ. ຫິວເພາະ ຈັກໜ້ອຍຈັ່ງຫິວ. ຫິວຫຍັງ? ອີກແປັບໜຶ່ງ ເອົາ ຢູ່ແລ້ວ ໄປເອົານີ້ມາ ກາບເຖົ້າໄວ້ ກາບເຖົ້າບາດໜຶ່ງໄວ້ ກາບເຖົ້າບາດໜຶ່ງເດີ ຂໍພອນນຳເຖົ້າເດີ. ມື້ນີ້ພາຄອບຄົວມາສຸມມາພໍ່ເຖົ້າແມ່ເຖົ້າ ພີ່ນ້ອງຢູ່ຫຼັກ 20 ເນາະ ກະປີລະຄັ້ງ ປີລະເທື່ອເນາະ ກະເຮົາກະຍັງເຫຼືອແຕ່ເທົ່ານີ້ ກະບໍ່ມີເລີຍ ລູກຫຼານກະ ທາງພໍ່ແມ່ພໍ່ແຈກະເສຍໝົດລະ ກະຍັງແຕ່ພໍ່ເຖົ້າແມ່ເຖົ້າທາງພີ້ ກະເລີຍປີລະເທື່ອພາຄອບຄົວມາສຸມມາ ພີ່ນ້ອງ. ກະກາບໄຫວ້ພະຢູ່ໃສກະບໍ່ສ່ຳພະຢູ່ເຮືອນເນາະ ເຮົາໄປເກົ້າວັດເກົ້າວາມາແລ້ວ ກະສຳຄັນກະຄືນີ້ແຫຼະ ຢາກສອນໃຫ້ລູກຫຼານໄດ້ຮູ້ບຸນຮູ້ຄຸນພໍ່ແມ່ເນາະ ເປັນຈັ່ງໃດຜູ້ທີ່ໃຫ້ກຳເນີດເຮົາມາ ເຮົາກະພາລູກພາຫຼານເນາະ ໄປກາບສຸມມາພໍ່ເຖົ້າໄວ້ເນາະ. ຈັກໜ້ອຍກໍໄດ້ ໄປກາບ ເອົາກາບເດີ ກາບທຸເດີ ທຸເຖົ້າເດີ ທຸບາດໜຶ່ງ. ຂອບຄຸນ ຂອບຄຸນເດີພໍ່ເຖົ້າ ລູກຫຼານຄອບຄົວ ໃໝ່ລູກຫຼານກະມີເງິນມີຄຳມາແລ້ວ ມາເຮັດສຸມມາພໍ່ແມ່ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ໃຫ້ມີ ອາຍຸໝັ້ນຂວັນຍືນ. ຄັນວ່າລູກຫຼານເຮັດຜິດອັນໃດກໍຂໍໃຫ້ລູກຫຼານມີບາບມີກຳ ໃຫ້ອະໂຫສິກຳໃຫ້ໃນມື້ນີ້. ອາດຈະມີນ້ຳອົບນ້ຳຫອມກັບຂັນໜຶ່ງມາສຸມມາພໍ່ແມ່ເດີ. ກາບລົງ ເບິ່ງ ມາຄາລະວະສົມມາ ຂໍບຸນນຳພໍ່ນຳແມ່ວ່າຊັ້ນແຫຼະ ນີ້ກະ ມີຫຍັງ ພໍ່ແມ່ກະໃຫ້ລູກເຕົ້າ ແຕ່ນີ້ຕໍ່ໄປກະຈະທຳມາຄ້າຂຶ້ນ ຄິດອັນໃດໃຫ້ໄດ້ໃຊ້ ອັນໃດໃຫ້ເປັນໄດ້ໃນຄວາມມັກຄວາມປາດຖະໜາ ດຽວລະໄວໄປມາກະໃຫ້ຕະຫຼອດປອດໄພ ໄປດີມາຮອດ ຮອດປາມາເຖິງ ຢ່າພົບອັນຫານ ຢ່າຜ່ານອັນຮ້າຍ ຢູ່ມີໄຊໄປມີໂຊກ ໂທດຢ່າຜ່ານມານຢ່າຕ້ອງ ກະເລີຍກະໃຫ້ໄດ້ ໄດ້ຕັ້ງ ກະໃຫ້ເປັນໄດ້ຄວາມມັກຄວາມປາດຖະໜາເພິ່ນ ຕັ້ງເຕີຊິໃຫ້ໄດ້ເລືອກໄປທາງເໜືອ ຊິໃຫ້ໄດ້ອີກໄປຫາເງິນຫາຄຳ ກະເລີຍຈະທຳມາຄ້າຂຶ້ນ ໃຫ້ໄດ້ຄວາມມັກຄວາມປາດຖະໜາໄດ້ລູກເຕົ້າ ລູກຫຼານເງິນກະຈາກໄປປີເບີ ສຸຂະພາບດີ ເຂັ້ມແຂງຢູ່ດີມີແຮງ ຫາຍທຸກຫາຍໂສກຫາຍໂລກຫາຍໄພ ດຽວລະໄວໄປມາກະຕະຫຼອດປອດໄພ ຢ່າພົບອັນຫານ ຢ່າຜ່ານອັນຮ້າຍ ສະຫວັດສະດີຢູ່ມີໄຊໄປມີໂຊກ ໂທດຢ່າຜ່ານມານຢ່າຕ້ອງ ໃຫ້ຢູ່ດີມີແຮງ ຢ່າເຈັບຢ່າເປັນ ປີໃໝ່ອັນບໍ່ດັບບໍ່ດີ ໃຫ້ດີນຳປີເກົ່າອັນດີອັນຈົບອັນງາມກະເຂົ້າມາ ປີໃໝ່ນີ້ແຕ່ນີ້ຕໍ່ໄປກະລູກເຂີຍຫຼານທັງໝົດນັ້ນລະ ຫາຍທຸກຫາຍໂສກຫາຍໂລກຫາຍໄພ ບໍ່ໃຫ້ເຈັບໃຫ້ເປັນ ມີພະຍາດໂລຄາ ແລ້ວກະລະງັບກັບຫາຍໄປນຳປີເກົ່າ ປີໃໝ່ໄດ້ແຕ່ອັນດີ ແຕ່ອັນຈົບອັນງາມ ກະໃຫ້ຢູ່ດີມີແຮງ ແຕ່ນີ້ຕໍ່ໄປ ລູກເຕົ້າລູກຫຼານທັງໝົດນັ້ນລະ ຢູ່ດີມີແຮງ ອັນໜຶ່ງ ອັນສອງມາ ຄວາມເວົ້າຄວາມວ່າບໍ່ ຫຼືວ່າໄດ້ຖິ້ມໜ້າເສື້ອກາຍໜ້າ ຖິ້ມຜ້າກາຍການັ້ນ ຫຼືວ່າກະດີ ທຳບໍ່ແມ່ນແລ່ນບໍ່ພຽງ ຫຼືວ່າຄວາມອັນຕັ້ງໃຈບໍ່ ຫຼືອັນເດີ ບໍ່ໄດ້ຕັ້ງໃຈວ່າກະດີລະ ກະຈັ່ງພໍ່ແມ່ກະຊິອະໂຫສິກຳ ບໍ່ໃຫ້ມີບາບມີກຳ ບໍ່ໃຫ້ມີບາບມີເວນຕໍ່ພໍ່ຕໍ່ແມ່ ລ້ຽງລູກປູກເຂົ້າກະໃຫ້ຢູ່ໃຫ້ສູງ ໄດ້ເພິ່ງພາອາໄສ ແຕ່ນີ້ຕໍ່ໄປເມື່ອໜ້າ ໃຫ້ເຈົ້າລູກຫຼານທັງໝົດຢູ່ດີມີແຮງ ຢູ່ເຖົ້າຢູ່ແກ່ ອາຍຸໝັ້ນຍືນ ໝັ້ນຍືນເດີ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດ້ ທັງພໍ່ເຖົ້າແມ່ເຖົ້າ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກຫຼານນີ້ກະ ຂໍໃຫ້ອາຍຸໝັ້ນຂວັນຍືນ ແຂງແຮງ. ໃຫ້ພໍ່ເຖົ້າຢູ່ດີມີແຮງເດີ ໃຫ້ຢູ່ເຖົ້າຢູ່ແກ່. ໃສ່ ຂໍໃຫ້ຢູ່ດີມີແຮງ ເງິນເຂົ້າມາໃຫ້ມາ ຢ່າຈາກຫຼານໄປໄວໆ ຂໍໃຫ້ມີຄວາມສຸກ ສຸຂະພາບແຂງແຮງ. ມາ ໄອ້ນ້ຳ ໄອ້ນ້ຳ ມາ ໄອ້ນ້ຳ ມາ ມາ ໄປຢູ່ນຳເພິ່ນເດີ ລູກນຳຫຼານ ຢູ່ນຳເພິ່ນເດີ ສ້າງວ່າເດ້ຫັ້ນ ເອົາໄວ້ ໃຫ້ຢູ່ດີມີແຮງເດີ ຢູ່ນຳລູກນຳຫຼານດົນໆເດີ ວ່າມີແຮງ ລູກຫຼານເດີ ໄອ້ບິກ ໄອ້ແບງ ໄອ້ບິກ ໄອ້ແບງ ມາ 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 ຫົດເຂົ້າໄວ້ລູກໄວ້ ມາ ຫົດເຂົ້າໄວ້ ເຂົ້າແມ່ເຖົ້າແມ່ໄວ້ ມາຢືນນີ້ກ່ອນລູກ. ຍ່າຢູ່ດີມີແຮງເດີ ຈ້າ ບິກເລີຍ ເອົາ ໄອ້ລະ ໄອ້ລະ ຍ່າເດີ ປູ່ເດີ ນີ້ແຫຼະ ຜູ້ທີ່ຢູ່ໃກ້ແຂງແຮງຫຼາຍທີ່ສຸດນະ. ຈ້າ ອັນນີ້ມາໃຫ້ເຖົ້າຕົບຫົວໄວ້ ມາເລັວໆ ເລັວໆ ໄອ້ນ້ຳ ມາ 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 ມາໃຫ້ເຖົ້າຕົບຫົວໄວ້ ມາ ມາລູກ ມາ ມາ ມາກາບຕົງນີ້ ມາກາບຕົງນີ້ໄວ້ ມາ ມາ ເອົາພີ່ ໄອ້ບິກ ໄອ້ແບງ ນຳນ້ຳຫອມມາຫົດມາຊົມ ພໍ່ເຖົ້າແມ່ເຖົ້າແລະຫຼານ. ບຸນແກ່ອາຍຸໝັ້ນຂວັນຍືນ ເບິ່ງເບິດທຸກຜູ້ທຸກຄົນເດີ ທຳບຸນແກ່ເປັນຕົ້ນໂພໂຕໂຮມເດີ ໃສ່ມາເດີ ຕ້ອງປຽກໜ້ອຍໜຶ່ງນະ ແລ້ວກໍເປັນຊົງຫຼໍ່ເລີຍນະ ຫອມໄດ໋ ຫອມແທ້ ເອົາ ພີ່ນ້ອງ ກໍຖືວ່າ ມາ ກໍຖືວ່າສຳເລັດນະພີ່ນ້ອງເນາະ ສຳລັບສົງການປີນີ້ກໍຖືວ່າປະສົບຜົນສຳເລັດ ໄປ ຖືວ່າມາເຮັດ ມາໃຫ້ພໍ່ເຖົ້າແມ່ເຖົ້າແລ້ວ ແລ້ວກໍຖືວ່າແລ້ວລະບຸນສົງການກໍ ຖືວ່າແຕ່ລະປີ ປີໃໝ່ລາວ ຖ້າບໍ່ໄດ້ມາເຮັດສະໝຸດສະໝາແບບນີ້ ມັນກໍຍັງບໍ່ແລ້ວ ເພາະວ່າຮີດຄອງວັດທະນະທຳເຮົາ ກໍສອນໃຫ້ລູກໃຫ້ຫຼານໄດ້ເພິ່ນໄດ້ຮັບຮູ້ນຳ ເຮົາເຄີຍໄດ້ນຳພາປະຕິບັດມາ ເປັນປະເພນີອັນໜຶ່ງທີ່ວ່າເຄີຍ